ໄປທີ່ພິທີເຊັນບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືພັດທະນາດ້ານການສຶກສາ ລະຫວ່າງໂຮງຮຽນປີຊາໄຊ 2 ແລະ ວິທະຍາໄລການທ່ອງທ່ຽວແຂວງຢູນນານ ສາທາລະນະລັດປະຊາຊົນຈີນ, ເຊິ່ງວ່າໄດ້ຈັດຂຶ້ນໃນວັນທີ 21 ພະຈິກ 2025 ຢູ່ທີ່ໂຮງຮຽນດັ່ງກ່າວ ບ້ານໄຊສົມບູນ ເມືອງໄຊທານີ ນະຄອນຫຼວງວຽງຈັນ. ລົງນາມໃນບົດບັນທຶກດັ່ງກ່າວ ໂດຍແມ່ນທ່ານນາງ ເພັດສະໄໝ ລໍໄພບູນ ຜູ້ອຳນວຍການໂຮງຮຽນປີຊາໄຊ 2 ແລະ ທ່ານ ຫວັງສຽງ ເລຂາຄະນະພັກວິທະຍາໄລການທ່ອງທ່ຽວແຂວງຢູນນານ ສາທາລະນະລັດປະຊາຊົນຈີນ. ໃນບົດບັນທຶກ ສອງຝ່າຍໄດ້ມີການຕົກລົງເຫັນດີຈະຄັດເລືອກເອົານັກສຶກສາທີ່ມີຜົນງານດີເດັ່ນຂອງຕົນ ດ້ານພາສາຈີນ, ການທ່ອງທ່ຽວ ແລະ ວັດທະນະທຳ ເພື່ອມາຝຶກສອນຢູ່ໂຮງຮຽນປີຊາໄຊ 2 ໂດຍທັງສອງຝ່າຍຈະມີການແລກປ່ຽນບົດຮຽນ, ຄູອາຈານຈະສຶກສາຄວາມເປັນໄປໄດ້ໃນການຈັດຕັ້ງສູນຝຶກທັກສະອາຊີບພາສາຈີນ ເພື່ອເປັນການເປີດສອນໃຫ້ແກ່ນັກຮຽນຂອງໂຮງຮຽນປີຊາໄຊ 2 ແລະ ນັກຮຽນພາຍນອກທີ່ມີຄວາມສົນໃຈ, ພ້ອມທັງອອກໃບຢັ້ງຢືນໂດຍສອງໂຮງຮຽນ ຈະຮ່ວມກັນໃນການພັດທະນາຫຼັກສູດຂອງການສິດສອນພາສາຈີນ, ການທ່ອງທ່ຽວ ແລະ ວັດທະນະທຳຂອງລາວ ແລະ ຈີນ ເປັນທັນສະໄໝ. ຝ່າຍຈີນຈະນຳສົ່ງນັກສຶກສາປີຊາໄຊ 2 ທີ່ມີຜົນງານດີເດັ່ນໄປຮຽນຕໍ່ ແລະ ຝຶກອົບຮົມໄລຍະສັ້ນຢູ່ສາທາລະນະລັດປະຊາຊົນຈີນ ໃນໄລຍະຂອງການຮ່ວມມືສອງຝ່າຍ ໄດ້ມີການກຳນົດ 5 ປີ, ເລີ່ມຕັ້ງແຕ່ວັນທີ 19 ພະຈິກ 2025 ໄປຈົນເຖິງວັນທີ 19 2030. ແມ່ນຈະຮ່ວມມືໃນທາງດ້ານວຽກງານການສຶກສາ, ເພິ່ນຈະມາຊ່ວຍພັດທະນາກ່ຽວກັບຫຼັກສູດການຮຽນການສອນຂອງໂຮງຮຽນຂອງພວກເຮົາ, ແລ້ວກະຈະມາຊ່ວຍເລື່ອງຄູເນາະ, ຝຶກອົບຮົມຄູໃຫ້ແກ່ໂຮງຮຽນຂອງພວກເຮົາ ແລະ ນອກຈາກນັ້ນເພິ່ນຍັງຈະໄດ້ສົ່ງນັກຮຽນທີ່ຢູ່ທີ່ມະຫາວິທະຍາໄລຂອງເພິ່ນຫັ້ນເນາະ ເຂົ້າມາສອນ ມາຝຶກງານຢູ່ທີ່ໂຮງຮຽນຂອງພວກເຮົາ ແລ້ວກະຈະໄດ້ຮ່ວມມືກັນສ້າງຕັ້ງສູນຝຶກທັກສະອາຊີບເນາະ ທີ່ໂຮງຮຽນຂອງພວກເຮົານີ້. ອັນນັ້ນແມ່ນຈຸດປະສົງຫຼັກໃນການຮ່ວມມື ໃນການເຊັນບົດ.